ວ່າມາເຮັດງານຊິໄດ້ເງິນ ເພິ່ນແຮ່ງເປັນໜີ້ໝູ່ຊ້ຳ. ໝູ່ຫັກຄ່າຕົ້ມໝີ່ ໝີ່ແປດຫໍ່ ໄຂ່ອີກບາດນີ້ ແປດ ຫ້າແປດ 40 ໄຂ່ອີກ. ໄຂ່ເຈົ້າກໍໄລ່ເອົາເບິດບໍ່? ໂອ້ ໄຂ່ ຊື້ເນາະ. ປາ ຈ່າຍຄ່າໄມ້ອັນນີ້ອີກບາດນີ້ ຖ່າຍຄລິບແລ້ວຊິເລີຍໄປຈ່າຍຄ່າໄມ້ກ່ອນ. ເປັນໃດສາວແຕງອ່ອນ ຮັບເງິນເດືອນແລ້ວນີ້ ເຈົ້າຊິໄປຊື້ຫຍັງນີ້? ຊື້ໝີ່. ໄປຊື້ໝີ່? ໂດຍ. ຄືບໍ່ຊື້ເອົາປາ? ຊິຖາມເບິ່ງເພິ່ນກ່ອນ ເພິ່ນຊື້ປາກໍບໍ່ຊື້ປາ. ມີບໍ່ຜູ້ຂາຍໃນບ້ານນະ? ມີ. ເທົ່າໃດຄ່າແຮງເຈົ້າສົມຄວນຮັບມາໃນເຈົ້າ ໃນຄວາມຮູ້ສຶກເຈົ້າ? ແລ້ວແຕ່ ຄັນເວົ້າພື້ນລາຍວັນກໍເສຍຍາກກໍມີແຕ່ 150,000 ເຂົາຈ້າງ. ເວົ້າພື້ນລາຍວັນເຈົ້າຢາກໄດ້ສູງປານນັ້ນພຸ້ນ? ບໍ່ແລ້ວ ແລ້ວແຕ່ໃຫ້ເທົ່າໃດກໍໃຫ້. ປາດໂທ້ ວານນີ້ຂົນບລັອກສອງສາມກ້ອນໄດ້ເທົ່າໃດ? 50. ວານນີ້ເຈົ້າໄດ້ເງິນເທົ່າໃດລວມເບິດ? 75,000 ວານ. ໄດ້ 75,000. ໂດຍ. ພຸ້ນນະ ເຈົ້າກໍພໍໄດ້ຊື້ເຂົ້າຕົ້ມຂະໜົມຄູ່ມື້ແຫຼະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ລະ ແຮງງານມື້ນີ້ກໍເຮັດເຕັມທີ່ ສາວແຕງອ່ອນ ເພິ່ນວ່າສົມຄວນເອົາ 150,000 ເພິ່ນວ່າ ແລ້ວເຮົາຊິໄດ້ຖາມທາງນາຍຈ້າງເພິ່ນພ້ອມ ແລ້ວກໍເບົາລິພ້ອມ ເພິ່ນມີຄວາມຄິດເຫັນວ່າຈັ່ງໃດນີ້? ໄດ້ບໍ່? ຮະ? ຂ້ອຍຄິດວ່ານະ ຂ້ອຍຊິບອກເຈົ້າຕົງໆເດີມື້ນີ້ ສາວແຕງອ່ອນ. ໂດຍ. ເບິ່ງ ຂ້ອຍເອົາຖົງມາຮີດພ້ອມນະບາດນະ. ແຕ່ລະມື້ນະ ເທື່ອເຈົ້າເຮັດງານ ເທື່ອບໍ່ເຮັດງານ ຂ້ອຍກໍໃຫ້ເຈົ້າເງິນນະເນາະ. ໂດຍ. ແມ່ນລະວະ? ໂດຍ. ມື້ນີ້ນະເຈົ້າເຮັດງານ ມານ້ອງອ້ອຍ ມາຮັບເງິນນີ້ ຄ່າແຮງນີ້. ມາ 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 ມາ. ແມ່ລະ. ພີ່ນ້ອງເອີຍ ຕອນນີ້ກໍເລີ່ມຄ່ຳແລ້ວ ບາດນີ້ຄ່ອຍຄ່ຳລ່ອງແລມ ມືດຟ້າມືດຝົນມາແລ້ວ ພີ່ນ້ອງເອີຍ ກໍໄດ້ເວລ່ຳເວລາຕຽມຊິເລີກງານ ດິນເຂົ້າກໍເຕັມແລ້ວ ພີ່ນ້ອງເອີຍ. ໂອ້ ເລີ່ມເຕັມແລ້ວ ເຮົາກໍຊິໄດນ້ຳໃສ່ ພີ່ນ້ອງເອີຍ ເຮົາໄດນ້ຳໃສ່ ມັນກໍໂຍບລົງ. ທາງສາວແຕງອ່ອນເພິ່ນກະຍັງບໍ່ໄດ້ເມືອ ພີ່ນ້ອງເອີຍ ສູ້ຊົນ ເພິ່ນກະໄດ້ມານີ້ເນາະ. ປາດໂທ້ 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 ເບິ່ງ ສຳບາຍດີສາວແຕງອ່ອນ. ສຳບາຍດີ. ເມື່ອຍບໍ່ມື້ນີ້? ຮະ? ບໍ່ປານໃດ. ສະບາຍດີ ສະບາຍດີລຸງກໍໄດ້. ສະບາຍດີ. ໂອ້ ເຈົ້າຂອງລົດດຳມາຖອກດິນ ຢ້ານດິນບໍ່ພໍບໍ່ພໍ່? ມາຈອບເບິ່ງບໍ່? ສະບາຍດີເດີ. ໂດຍ ລູກເຕົ້າເຮັດວຽກນີ້ແຫຼະ. ໂດຍ ຂອບໃຈຫຼາຍໆ. ອໍ ໂທ້ ລູກເຕົ້າເຮັດວຽກນີ້ ໃຫ້ມັນໄປດ້ວຍດີເດີ. ໂດຍ ໂດຍ ໂດຍ. ຊິຖາມເບິ່ງທາງສາວແຕງອ່ອນ ສຳພາດເລື່ອງລາຍລະອຽດກ່ອນ. ເປັນໃດສາວແຕງອ່ອນ ເຈົ້າໄປຕັດອ້ອຍແຕ່ລະມື້ເບິດມື້ນະ ເຈົ້າໄດ້ມື້ລະເທົ່າໃດໄປຕັດອ້ອຍນະ? ບາງເທື່ອກໍມື້ 50. ໂອ້ ໄດ້ຫຼາຍແທ້ເນາະ. ມັດນະ ມັດ 5,000 ບໍ່? ຄືວ່າໄດ້ຫຼາຍແທ້. ຕອນນັ້ນຂ້ອຍຖາມຄືວ່າ 20,000 ໄດ້ 20,000. ລາວໄດ້ຈັກລົດມື້ນີ້ ຖາມໄປນີ້ນະ ວ່າຈ້າງລົດລາວລົດ 500 ເດ້. ໄດ້ຈັກລົດມື້ນີ້? ບໍ່ໄດ້ 10 ລົດກໍ 5,000 10 ລົດ ຈ່າຍຄ່າແຮງບໍ່ດຽວນີ້ 10 ລົດກໍ 5,000 ເດ້ຫາ ສາວແຕງອ່ອນເອີຍ. ຄັນ ຫັກຄ່າໝີ່ອອກບໍ່? ຮະ? ຫັກຄ່າໝີ່ອອກ ຫັກຄ່າໝີ່ອອກບໍ່? ອັນນັ້ນ ສາວແຕງອ່ອນເອີຍ ຄັນໄດ້ 12 ລົດກໍ 6,000 ເນາະ. ຫັກຄ່າໝີ່ອອກກໍເຫຼືອ 1,000 ເນາະ. ຫັກຄ່າໝີ່ອອກ ຖົງລະ 5,000 ເນາະ. ຕົ້ມໝີ່ແປດຖົງ ຖົງລະ 5,000 ບາດນີ້ ເອົາຫັກ ໄປຫາ 40 ຫັກອອກ ຕິດໜີ້ຂ້ອຍພ້ອມບາດນີ້ ສາວແຕງອ່ອນ ເອົາຫາມາໃຊ້ຂ້ອຍເດີ. ລາວທຳງານໃຊ້. ຮະ? ລາວທຳງານໃຊ້. ຕິດໜີ້ຂ້ອຍພ້ອມ ທຳງານໃຊ້ເດ້ນີ້ ແມ່ນບໍ່ ສາວແຕງອ່ອນ? ເຫັນໄດ້ ສາວແຕງອ່ອນ ຂ້ອຍຊິຫັກຄ່າໝີ່ເຈົ້ານະ ຈັກ 40 ແຮງງານເຈົ້າລະໄດ້ 6,000 ດຽວນີ້ເຈົ້າເປັນໜີ້ຂ້ອຍຢູ່ 34,000 ໄປຫາໃສມາໃຊ້ຂ້ອຍບັດນີ້? ອື່ນມາທຳງານໃຊ້ໜີ້ບໍ່? ຮະ? ເຈົ້າຕ້ອງໄປຕັດອ້ອຍມາໃຊ້ໜີ້ຂ້ອຍເດີ ນ້ອງອ້ອຍເດີ. ເປັນໃດ ໄດ້ຟັງຂ້ອຍເວົ້າແບບນີ້ແລ້ວ ຄວາມຮູ້ສຶກ ສາວແຕງອ່ອນ? ເປັນແນວໃດ? ຮະ? ຮູ້ສຶກໜັກໃຈບໍ່? ບໍ່ແລ້ວ. ມັນເລີ່ມຄ່ຳແລ້ວນີ້ເນາະ ວ່າຊິໄດ້ເງິນມາຊື້ອາຫານການກິນ ເປັນແຮງເປັນໜີ້ຊ້ຳ. ມາຈະໄດ້ຍັງອຶບຢູ່ ເອົາເທົ່າໃດ? ລັບ ລັບ ກົດໄປ. ຊ່ອຍ ຊ່ອຍໄວ້ ຊ່ອຍໄວ້ ຊິຮອດແລ້ວນີ້ ໄອ້ບອດຊິກິນເບິດນະ. ຮະ? ຊ່ອຍໄວ້. ທາງໃດທາງບ້ານໂທມາວ່າໄດ້ອາຫານແລ້ວບໍ່? ລາວໄດ້ງົວ ລາບງົວ. ແມ່ນ ຊື້ຊີ້ນ 200,000. ໂອ້ 300 ບາດ. ຊ່ຳຊິກິນບາດນີ້ເນາະ. ບໍ່ແມ່ນວ່າຊ່ຳຊິກິນ ຖ້າກິນພ້ອມກັນ ຢ້ານມັນເບິດປະ ບ່າວບອດ ບໍ່ໃຫ້ບ່າວບອດຊ່ອຍ. ເພາະຂ້ອຍນີ້ຈ້ະ ກະຮອກເອົາໄວ້ໃຫ້ປູ. ບໍ່ແລ້ວ ໃສ່ຕູ້ໄວ້ ກະຮອກ. ເບົາລີຊື້ກະຮອກມາບໍ່? ໃສ່ ໃສ່ເຢັນໄວ້ລະ. ບໍ່ ເອົາລົງປົນນ້ຳອັນນີ້ບໍ່? ເດ້ ມັນເຢັນເລີຍ. ໂອ້ ເບົາລີຊື້ກະຮອກມາ ແຕ່ເພິ່ນໄປທ່າແຂກ ພີ່ນ້ອງ ເພິ່ນໄປຕ່າງແຂວງ. ເອົ້າ ຈັ່ງໃດກະມື້ນີ້ນະ ສາວແຕງອ່ອນຕ້ອງ ໃສ່ອີກສອງລົດ ໃຫ້ອີກສອງລົດ. ຄັນໄດ້ອີກສອງລົດລະເປັນ 14 ໄດ໋ 7,000 ຕິດໜີ້ຂ້ອຍຢູ່ 35 ບາດນະ. 33 ບໍ່ແມ່ນ 33 ຕິດໜີ້ຂ້ອຍ. ນ້ອງອ້ອຍ ເຈົ້າຊິເອົາມາແຕ່ໃສມາໃຊ້ໜີ້ຂ້ອຍນະ? ມື້ອື່ນມາເຮັດງານແຕ່ເຊົ້າ ມື້ອື່ນມາເຮັດງານໃຊ້ໜີ້ເດີ. ຮະ? ບໍ່ໃຫ້ດອກ. ໄດ້ຍິນບໍ່? ອື່ນມາທຳງານໃຊ້ໜີ້ຂ້ອຍເດີ. ບໍ່ ສາວແຕງອ່ອນ ທັງເວັນກໍບໍ່ແວ່ໄດ້ເງິນສາວຈົກນະ ບອກລາວໄດ້. ດຽວນີ້ຫາກັບເວລາ 4 ໂມງປາຍນີ້. ຖາມລາວດູ ຖາມມື້ດຽວໄດ້ເປັນໃດ? ໄດ້ ໄດ້. ສາວແຕງອ່ອນ ມື້ໃດຊິຫາເງິນມາໃຊ້ໜີ້ຂ້ອຍນະ? ຮະ? ຈັກແລ້ວ ມັນຍັງບໍ່ໄດ້. ຮະ? ປ່ຽນລົງ ເປັນໜີ້ກ້ອນໂຕ. ເປັນໜີ້ ຫຼັງຈາກທຳງານພັດເປັນໜີ້ກ້ອນໂຕ. ໂອ້ ຕາຍແບບນີ້ເນາະ. ມື້ໜ້າບໍ່ທຳເດີແບບນີ້ເນາະ ສາວແຕງອ່ອນ. ມາພັກກ່ອນ ສາວແຕງອ່ອນ ເມື່ອຍກໍມາເຊົາກ່ອນ ມານີ້. ນັ່ງລົງ. ປາດໂທ້ ເປັນຈັ່ງໃດມານີ້ ຄວາມຮູ້ສຶກເມື່ອຍບໍ່? ເບິ່ງນີ້ເດ້. ເມື່ອຍຢູ່. ໂອ້ ຫັນໜ້າມາ. ເຫື່ອອອກອີ່ຫຼີນີ້. ຂ້ອຍກໍພູມໃຈດີໃຈ ສາວແຕງອ່ອນເອີຍ ເຫັນແບບນີ້ແລ້ວ ຕໍ່ໄປຄັນເຈົ້າເຮັດແບບນີ້ໄດ້ລະ ຖືວ່າລ້ຽງລູກລ້ຽງເຕົ້ານີ້ໃຫຍ່ແລ້ວ ສາວແຕງອ່ອນເອີຍ. ເຈົ້າມີງານມີການຢູ່ໃສ ເຈົ້າກໍໄປທຳ ພໍໄດ້ເງິນໄປຊື້ເຂົ້າຕົ້ມຂະໜົມ. ໂດຍ. ຂ້ອຍເວົ້າຫຍອກເຈົ້າຊື່ໆ ວ່າເຈົ້າຕິດໜີ້ ຂ້ອຍກໍຊິຈ່າຍຢູ່ ຄ່າແຮງກໍໄດ້ ສາວແຕງອ່ອນເອີຍ. ບໍ່ແມ່ນ ໂອ້ ນ້ອງອ້ອຍເດ້ ບໍ່ໄດ້ເຮັດງານກໍຊິເອົາບໍ່ຄ່າແຮງອະ? ຮະ? ມານີ້ ມາແລ້ວແມ່. ຊິເລີກງານແລ້ວເດ້ນີ້ ແທ້ຂ້ອຍຊິເມືອແລ້ວນີ້ ມັນຄ່ຳແລ້ວເນາະ. ໂດຍ ຂ້ອຍເດ້. ໂອ້ຍ ໄອຄ່ຳກໍໄດ້ ຂ້ອຍກໍໄດ້. ເມືອນີ້ຊິກິນເຂົ້າຫຍັງຊະ ແຕງອ່ອນເຈົ້າ? ໝີ່ຫັ້ນແຫຼະ. ໝີ່. ໂດຍ. ໂອ້ ໄດ້ຄ່າແຮງແລ້ວເພິ່ນກໍຊື້ແຫຼະ ກິນໝີ່. ໂດຍ. ມີແນວກິນມີແຕ່ນີ້. ໂຕ ເວົ້າຈົນສາວແຕງອ່ອນຕົກໃຈເນາະ ວ່າມາເຮັດງານຊິໄດ້ເງິນ ເພິ່ນແຮ່ງເປັນໜີ້ໝູ່ຊ້ຳ. ໝູ່ຫັກຄ່າຕົ້ມໝີ່ ໝີ່ແປດຫໍ່ ໄຂ່ອີກບາດນີ້ ແປດ ຫ້າແປດ 40 ໄຂ່ອີກ. ໄຂ່ເຈົ້າກໍໄລ່ເອົາເບິດບໍ່? ໂອ້ ໄຂ່ ຊື້ເນາະ. ປ້າ ແຕ່ເຮົາກິນຄາບໜຶ່ງເບິດຫຼາຍອີ່ຫຼີນີ້ເນາະ ຂະໜາດວ່າຕົ້ມໝີ່ເດ້ນີ້. ໃຊ້ພະລັງງານສູງ. ນ້ຳເຢັນຊື້ແຕ່ເຊົ້ານີ້ບັດເບິດເປັນແສນ ເຕັມຮ້ອຍແນ່ເຮີ້ຍ. ຄັນບໍ່ກິນບັດເມື່ອຍເນາະ ພີ່ນ້ອງເອີຍ. ຂອງລາວ ແລ້ວກະຈ່າຍຄ່າໄມ້ອັນນີ້ອີກບາດນີ້ ຖ່າຍຄລິບແລ້ວຊິເລີຍໄປຈ່າຍຄ່າໄມ້ກ່ອນ. ເປັນໃດສາວແຕງອ່ອນ ຮັບເງິນເດືອນແລ້ວນີ້ ເຈົ້າຊິໄປຊື້ຫຍັງນີ້? ຊື້ໝີ່. ໄປຊື້ໝີ່? ໂດຍ. ຄືບໍ່ຊື້ເອົາປາ? ຊິຖາມເບິ່ງເພິ່ນກ່ອນ ຜູ້ຊື້ປາກໍບໍ່ຊື້ປາ. ມີບໍ່ຜູ້ຂາຍໃນບ້ານນະ? ມີ. ເທົ່າໃດຄ່າແຮງເຈົ້າສົມຄວນຮັບມາໃນເຈົ້າ ໃນຄວາມຮູ້ສຶກເຈົ້າ? ແລ້ວແຕ່ ຄັນເວົ້າພື້ນລາຍວັນກໍເສຍຍາກກໍມີແຕ່ 150,000 ເຂົາຈ້າງ. ເວົ້າພື້ນລາຍວັນເຈົ້າຢາກໄດ້ສູງປານນັ້ນພຸ້ນ? ບໍ່ແລ້ວ ແລ້ວແຕ່ໃຫ້ເທົ່າໃດກໍໃຫ້. ປາດໂທ້ ວານນີ້ຂົນບລັອກສອງສາມກ້ອນໄດ້ເທົ່າໃດ? 50. ວານນີ້ເຈົ້າໄດ້ເງິນເທົ່າໃດລວມເບິດ? 75,000 ວານ. ໄດ້ 75,000. ໂດຍ. ພຸ້ນນະ ເຈົ້າກໍພໍໄດ້ຊື້ເຂົ້າຕົ້ມຂະໜົມຄູ່ມື້ແຫຼະ. ໂດຍ. ໂອ້ ພີ່ນ້ອງເອີຍ ນີ້ລະ ແຮງງານມື້ນີ້ກໍເຮັດເຕັມທີ່ ສາວແຕງອ່ອນ ເພິ່ນວ່າສົມຄວນເອົາ 150,000 ເພິ່ນວ່າ ແລ້ວເຮົາຊິໄດ້ຖາມທາງນາຍຈ້າງເພິ່ນພ້ອມ ແລ້ວກໍເບົາລິພ້ອມ ເພິ່ນມີຄວາມຄິດເຫັນວ່າຈັ່ງໃດນີ້? ໄດ້ບໍ່? ຮະ? ຂ້ອຍຄິດວ່ານະ ຂ້ອຍຊິບອກເຈົ້າຕົງໆເດີມື້ນີ້ ສາວແຕງອ່ອນ. ໂດຍ. ເບິ່ງ ຂ້ອຍເອົາຖົງມາຮີດພ້ອມນະບາດນີ້. ແຕ່ລະມື້ນະ ເທື່ອເຈົ້າເຮັດງານ ເທື່ອບໍ່ເຮັດງານ ຂ້ອຍກໍໃຫ້ເຈົ້າເງິນນະເນາະ. ໂດຍ. ແມ່ນລະວະ? ໂດຍ. ມື້ນີ້ນະເຈົ້າເຮັດງານ ມານ້ອງອ້ອຍ ມາຮັບເງິນນີ້ ຄ່າແຮງນີ້. ມາ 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 ມາ. ແມ່ລະ 10,000. ນ້ອງອ້ອຍລະ 2,000. ນ້ອງອ້ອຍລະ ຄົນບໍ່ໄດ້ເຮັດວຽກລະ 5,000. ເປັນໃດນ້ອງອ້ອຍ? ນ້ອງອ້ອຍເນາະ. ເອີ ໃຫ້ຄ່າຕາກແດດເດີ ຖ້າບໍ່ເຂົ້າໂຮງ ໃຫ້ຄ່າຕາກແດດ. ປາດຸກນະໂລເທົ່າໃດເຈົ້າຮູ້ບໍ່? ບໍ່ຮູ້ປາດຸກ. ປາດຸກນະໂລ 50,000. ປານິນລະໂລລະແສນ ແມ່ນບໍ່? ຈັກແລ້ວ ບໍ່ຮອດແລ້ວເນາະ ໂລລະ 70 ນີ້ເນາະ. ດຽວມື້ນັ້ນເຮົາຊື້ 2 ໂລຈັ່ງ 140,000 ໂລລະ 70. ເອົ້າ ສາວແຕງອ່ອນເອີຍ ຂ້ອຍຊິໃຫ້ເຈົ້າ ເພາະວ່າມື້ນີ້ນະ ຂ້ອຍຊິໃຫ້ 100,000. ໂດຍ. ເດີ. ໂດຍ. ນ້ອງອ້ອຍລະຂ້ອຍຊິໃຫ້ 10,000 ຄ່າມາຕາກແດດ. ໂດຍ. ບໍ່ ເດີ ເພາະວ່າແຕ່ລະມື້ນີ້ເຈົ້າບໍ່ໄດ້ເຮັດວຽກນີ້ ຈົ້າໄດ້ບໍ່ແສນໜຶ່ງ? ບໍ່ໄດ້ແລ້ວ. ງານ ອັນນີ້ນີ້ເຈົ້າ ຄັນເຈົ້າປະຢັດໃຊ້ມື້ລະ 10,000 ປາທູມື້ລະ 10,000 ນີ້ ເຈົ້າຊື້ເມືອຕາກແຫ້ງນີ້ກິນກໍບໍ່ເບິດ ແສນໜຶ່ງນີ້ ໄດ້ເທົ່າໃດນີ້? ໂລໜຶ່ງນະ ເທົ່າໃດ? ປາທູ ໂລໜຶ່ງນະ 40 ໄດ້ຢູ່ 2 ໂລປາຍ ປາດຸກກໍ 2 ໂລ ຄັນຊື້ແນວຈຳເປັນ. ອັນນີ້ລະຂ້ອຍຊິໃຫ້ລູກສາວເຈົ້າເດີ. ໂດຍ. ເຮັດງານກໍຄືເຫັນຫັ້ນແຫຼ້ວນີ້ ສ່ຳເຜື່ອແຮງໃຜມັນເນາະ. ເອົ້າ ສາວແຕງອ່ອນນີ້ ໂດຍ. ແສນໜຶ່ງ ເພາະວ່າລາວເຮັດ ເຮົາກະພໍໃຈມື້ນີ້ເນາະ. ຄັນຊິ 50 ກະຄືຊິໜ້ອຍໂພດຫັ້ນນະ. ມື້ອື່ນຈັ່ງເອົາ 50 ເນາະ. ແລ້ວນ້ອງອ້ອຍໃຫ້ຂ້າມາຕາກແດດນີ້ ເຈົ້າຊິເອົາໃບໃດ ສອງໃບນີ້? ຂ້ອຍຊິໃຫ້ໃບດຽວພໍເຈົ້ານະ. ມາເບິ່ງ. ເຮີ້ຍ ເຈົ້າແຕງອ່ອນ ໄດ້ເທົ່າໃດນະ? ໄດ້ແສນໜຶ່ງ. ຢ່າມາໄດ້ຫຼາຍແທ້. ລູກສາວລາວອີກໄດ໋ບາດນີ້. ເຈົ້າຊິເອົາໃບໃດ ສອງໃບອັນນີ້? ເລືອກເອົາເນາະ. ໂອ້ ເລືອກເອົາໃບນີ້. ນົບມື ຂອບໃຈເດີ. ພໍບໍ່ຊານົມນະ? ຖົງໜຶ່ງນະພໍເນາະ. ເອົາ 15,000 ເລີຍ. ເອົາ ນ້ອງອ້ອຍ 15,000 ແມ່ລະແສນໜຶ່ງເດີ. ອັນຍັງນະແມ່ ທີ່ຖ່າຍ ນີ້ ຍິງເພ ຍິງມາ ຍິງກ່ອນ. ຈ່າຍຄ່າແຮງພີ່ນ້ອງເອີຍ. ຍິງມາ ຍິງມາ ຍິງຂຶ້ນ. ໂອ້ ໄດ້ຮັບເງິນກ້ອນໂຕອີກແລ້ວພີ່ນ້ອງ. ໂອ້ ໂຕໄດ້ຮັບທັງແມ່ທັງລູກບໍ່ຫະ? ນ້ອງອ້ອຍຄືໄດ້ສອງ. ປ່ຽນເອົານຳແມ່. ຮະ? ເອົາ ບາດນີ້ໄດ້ເງິນຮອດມືແລ້ວນີ້ ກ່ອນອື່ນເຈົ້າຊິໄປຊື້ຫຍັງນີ້? ຊື້ກິນ. ຊື້ກິນຫຍັງ? ກໍກິນນີ້ແຫຼະ ໃສ່ ຊານົມບໍ່? ບໍ່ລະ ຊື້ປາຊື້ຫຍັງແຫຼະກິນ. ເອົາຕົງໆເລີຍ ເຈົ້າຢ່າໄປຊື້ສູ່ໝູ່ສູ່ຄູ່ກິນຫຼາຍເດີ. ແພງໄວ້ຊື້ໃຫ້ລູກເນາະ. ແມ່ນ ແພງໄວ້ຊື້ໃຫ້ລູກ ແພງໄວ້ຊື້ໃຫ້ແມ່ກິນນຳ ຄັນແນວກິນກໍໄດ້. ໂດຍ. ຊື້ໃຫ້ໝູ່ໃຫ້ຄູ່ກິນບໍ່ໄດ້ໄດ້. ເປັນໃດ ໄດ້ເງິນແລ້ວດີໃຈບໍ່? ບໍ່ໄດ້ໄດ້ເນາະ. ດີໃຈ. ເຈົ້າເຮັດວຽກກໍເມື່ອຍແດ່ແຫຼະ ສາວແຕງອ່ອນ ຝຶກໃຫ້ເຈົ້າດຸ ມື້ໜ້າມື້ໃນມື້ຕໍ່ໄປ ຄັນວ່າວ່າງມີງານເຮັດ ຂ້ອຍກໍຊິເອີ້ນອີກ. ອາດຊິບໍ່ໄດ້ຄູ່ມື້ໄດ໋ ແສນໜຶ່ງເນາະ. ເອີ ອີງຕາມງານໜັກງານເບົາ. ມານີ້ນີ້ ໜັກແດ່ຈັກໜ້ອຍ ກະຖືວ່າໜັກເຕີບເນາະ ຊ້ານດິນຮ້ອນ. ຄ່ຳແລ້ວ ເຮົາຕຽມຊິເລີກງານແລ້ວນີ້ພີ່ນ້ອງເອີຍ. ມານີ້ຍັງບໍ່ໄດ້ມີປະໂຫຍດຫຍັງສຳລັບເຮືອນ ມີແຕ່ເອົາດິນເຂົ້າຊື່ໆ. ອັນນີ້ແຫຼະປະໂຫຍດ. ບໍ່ ເວົ້າພື້ນກ່ຽວກັບຫຼັງຄົງຫຼັງຄາ ກໍ່ແອວກໍ່ຫຍັງ. ຄັນເອົາໄມ້ຂຶ້ນແລ້ວນີ້ໂອເຄຢູ່. ຂຶ້ນຫຼັງຄານະ ມັນໄດ້ເຮັດສອງຂັ້ນຕອນບໍ່ແລ້ວດອກເນາະລຸງ ເພາະວ່າເຮົາເຮັດສອງເທື່ອມຸງເດ້. ຄັນເຮັດເທື່ອ ຮະ? ມັນເອົາຂຶ້ນທາງນີ້ ແລ້ວກໍປັດໄປທາງນີ້ ມັນໄດ້ສອງ ຄືສານນີ້ນະເນາະ. ເອີ ມັນລະຍາກ. ຄັນອັນເຮົາເຮັດຊົ່ວດຽວແບບເຮືອນຈານລຳນີ້ ມັນງ່າຍຫັ້ນນະ ຕັ້ງຂຶ້ນລະມຸງເລີຍ. ຄັນເຮັດແບບນັ້ນລະແລ້ວທັງມຸງມື້ອື່ນນະ. ເຈົ້າຢ່າລືມຊື້ນ້ຳສົ້ມນ້ຳຫວານໄປໃຫ້ຜູ້ບ່າວນີ້ເດີ. ບໍ່ ເຮັດອ້ອຍ. ໄປພາລູກເມືອເດີ ຄ່ຳລະ. ຊິເມືອບໍ່ນີ້ ຫຼືຊິໄປເຮືອນສາວຈອກຕໍ່? ຊິເມືອແຫຼະ. ເອີ ເມືອ. ເມືອໄດ໋ ຫຼືຊິໄປຫາທ່ານໝໍທອງ ຊື້ຢາສູບໃຫ້ທ່ານໝໍທອງບໍ່ຈັກຊອງ. ເມືອ ເມືອ ເມືອ. ຄົນເຮົານະ ຮັກແພງກັນ ບໍ່ຮັກກັນ ບໍ່ມັກໃນຖານະ ອັນ ຜົວ ເອີຍ ຜູ້ບ່າວ ກໍໃຫ້ຮັກແພງກັນໃນຖານະໝູ່ຄູ່ເດີ ສາວແຕງອ່ອນເດີ. ເວລາໝູ່ເວົ້າຫຍອກນະ ຢ່າໄປຮ້າຍເດ້. ໂດຍ. ອັນນີ້ ກໍບໍ່ມັກກໍບໍ່ເອົາເນາະ. ແມ່ນ. ບໍ່ມີໃຜບັງຄັບດອກ. ອັນນີ້ກໍຄືເຮົາເວົ້າຫຍອກຊື່ໆ ແຕ່ຖ້າເຮົາມັກກັນອີ່ຫຼີກໍຫ້າມບໍ່ໄດ້ນະ. ເຮົາກໍໄມ່ຮູ້ ເຮົານອນນາບາດນີ້ເນາະ. ແມ່ນ. ຄົນເຮົາ ເຮົາບໍ່ໄດ້ເດ້ ຫົວໃຈຕົງກັນ. ຊິເບິດບໍ່ໃຊ້ມື້ໜຶ່ງ? ເບິດແລ້ວບໍ່ເງິນ 70,000 ວານີ້ ຖາມອີ່ຫຼີ. ຍັງ. ເອີ ບໍ່ທຳມະດາເນາະ. ປະຢັດໃຊ້ໄດ້ ຂ້ອຍຍັງບໍ່ໄດ້ເບິດມື້ລະ 70,000 ຊ້ຳ ຂ້ອຍກໍໄດ້ຊື້ນ້ຳມັນລົດ 300,000. ໂອ້ ໂຫດແທ້. ບໍ່ແລ້ວ ມັນໄປໄກເນາະ. ບໍ່ລີໄປໄກ ລົດໃຫຍ່. ນີ້ກໍເພິ່ນໃຫ້ໂອກາດໄດ້ ຜູ້ໃຫຍ່ເພິ່ນໄດ້ໃຫ້ຈ້າງເຈົ້ານີ້ເນາະ. ແນະນຳມາຫຼາຍຄົນ FC ແຫຼະ ໃຄກວ່າໄປເລາະບ້ານ ສາວແຕງອ່ອນເອີຍ. ແມ່ນ. ຄັນເຈົ້າໄປເລາະບ້ານ ເຈົ້າບໍ່ໄດ້ເງິນແສນໜຶ່ງໄປຊື້ໃຫ້ລູກກິນເນາະ. ບໍ່ໄດ້. ໂຕ ພີ່ນ້ອງ ສາວແຕງອ່ອນກໍຖືວ່າພໍສົມຄວນເນາະ. ມີແຕ່ວ່າເກັບເຄື່ອງເກັບຂອງແລ້ວ ຖ້າເຮົາບາດນີ້ເນາະ ມື້ອື່ນຈັ່ງມາສູ້ຕໍ່. ມັນຢ້ານຝົນຕົກຄ່ຳເນາະ ເມື່ອຄືນນີ້ຝົນຕົກເນາະ. ມັນມືດແລ້ວເດ້ນີ້ ມືດຝົນ ບໍ່ແມ່ນດອກ ມືດຄ່ຳກັນເນາະ ສາວແຕງອ່ອນ. ໂດຍ. ມານີ້ ມືດຝົນ. ໄດ້ຖ່ານ ໄດ້ຖ່ານພ້ອມບໍ່? ເບົາລິເພິ່ນພື້ນ ເພິ່ນໄດ້ຖ່ານເຮົາວ່າ ພີ່ນ້ອງເອີຍ. 100 ສອບ. ໃຜນະ? ຖ່ານ ບອກເພິ່ນນະ ຢາກໄດ້ອີກ 100 ສອບ. ໄປເຮັດຫຍັງຫຼາຍແທ້? ຊື້ໄປໃຫ້ທ່ານປໍປາ. ທ່ານປໍປາສະແດງໜັງທ່ານເລົ່າອູນັ້ນບໍ່? ທ່ານປໍປາ ອ້າຍເຮົາ ລາວໄປຂາຍຈາມເອັນ. ຊື່ວ່າທ່ານປໍປາ. ຢູ່ກວາງເນາະ. ສາວແຕງອ່ອນ ແລ້ວວຽກລະ ເຈົ້າເລີກງານໄດ້ ເມືອ ເມືອ. ໂດຍ. ເດີ. ໂດຍ. ຈັ່ງໃດກໍສູ້ໆຕໍ່ໄປ ເພື່ອລູກ ແລະ ຊີວິດເຈົ້າຂອງເດີ. ໄປນ້ອງອ້ອຍ ເມືອ ໄດ້ເງິນແລ້ວນະ. ຄ່ຳ ເມືອລະຫາກັນອາບນ້ຳເນາະ. ເອີ ເມືອລະອາບນ້ຳອາບໃນ ຊື້ແນວຢູ່ແນວກິນເມືອ ເຂົ້ານະຍັງໄດ້ອີກເປັນທິດເນາະ. ເອີ ໂອເຄ ໂອເຄ. ໄດ້ອີກເປັນເດືອນພຸ້ນແລ້ວ ຄັນລາວມາເຮັດງານນຳ. ມາເຮັດງານເຮົາ ມັນມາກິນນຳເຮົາເນາະ ແບບນີ້. ເອີ ໂອເຄ. ບໍ່ເຊື່ອໄດ້ ຍັງໄດ້ເພິ່ນໃຫ້ເນາະ. ເມືອ. ເອີ ເມືອ ເມືອ. ເມືອ ເມືອ ເພິ່ນວ່ານະ ອັນຕະລາຍ. ຢ້ານຄົນມາລັກກິນນ້ຳ ຖາມຄວາມຮູ້ສຶກເປັນ ຮະ? ຮູ້ສຶກຈັ່ງໃດ ຈ້າງສາວແຕງອ່ອນ 100,000 ກະລາວດີ ກະສ້າງຊ່ອຍເຫຼືອລາວເນາະ ຢູ່ດີ ຢູ່ຊື່ໆ ລາວກໍມາຢູ່ແລ້ວໃນເຮືອນຊຸມເຮົາເຮັດນະ. ແຕ່ນວດ ນວດແທ້ໆ. ເອີ ບ່າວບອດບໍ່? ນວດໃຜ? ນີ້ພີ່ນ້ອງນີ້ ເກີດມະນຸດມະນາອີ່ຫຼີ. ເອົາລິທວມ ແລ້ວກະບໍ່ດູດີຊຸມື້ນີ້ ເບິ່ງກ່ອນ. ບໍ່ເຊື່ອບໍ່? ບໍ່ເຊື່ອປານໃດ ບໍ່ມີເວລາດູແລຕົວເອງ ພີ່ນ້ອງເອີຍ. ເຮົາມາແຂ່ງແດດຊ່ວງນີ້ ເມືອໄດ້ບາດນີ້ ເຮົາເຮັດວຽກມັນກະຊິບໍ່ຫຼໍ່ປານໃດ. ຄົນເຮັດງານມັນບໍ່ຄືຄົນນັ່ງຫ້ອງແອໃດ ພີ່ນ້ອງເອີຍ ເນາະ. ເຮົາໄປພັນຂ້າງນັ້ນດວງໜຶ່ງ. ກະຕິກເຮົານີ້ປະໄວ້ນີ້ບໍ່? ບໍ່ປະ ປະແລ້ວມັນກະລອກຢູ່ນີ້ເດ້ ປະໄວ້ໂລດ. ໄດ້ກະລອກ. ຢ່ານະ ຄ້ານແກ່ມາ ຜູ້ໃດຊິມາລັກກະຕິກ. ອ້າວ ບ່າວບອດໃຈປ້ຳແລ້ວພີ່ນ້ອງ. ກະລອກ ກະລອກ ເອົາກະລອກ ບໍ່ໄດ້ເອົາ ມື້ມີກະລອກພັດຢາກປະ ມື້ບໍ່ມີກະລອກບໍ່ປະ. ຊື້ເທົ່າໃດລົດເຈົ້ານີ້? ຮະ? ລົດຄັນນີ້ ລົດໄທເດ້ນີ້ ເຮົາດາວເອົາ ແຕ່ຄາວຕະກີ້. ຮະ? ເອີ ແລ້ວແຕ່ລາວ ໄປໃສກໍໄດ້ເນາະ. ໂອ້ຍ ແມງຫຍັງມາຕອມນີ້? ໄມ້ເຮົານີ້ໄດ້ແທ້ບໍ່? ບໍ່ ຈັກໜັກໃຈນຳໄມ້ກັບປານນີ້. ເຈົ້າບໍ່ຢ້ານບໍ່? ຢ້ານແລ້ວ ໄມ້ມີແຕ່ໄມ້ງາມໆນະ. ຜູ້ດຽວນີ້ລັກບໍ່ໄດ້ ຜູ້ດຽວ ຕ້ອງສອງຄົນເນາະ. ລົດເຮົາເດ້ນະ ລົດເຂັນເຂົາບໍ່ລັກດອກ ລົດເຂັນ ເຂົາບໍ່ຢາກໄດ້ບໍ່? ຮະ? ເອົາເມືອບໍ່? ເອົາເມືອແລ້ວ ປະໄວ້ລົດໜາ. ດຽວນີ້ແຮງຢາກປະໄວ້ຊຸ ປະໄວ້ລົດໝວກຊື່ໆ ປະໄວ້ເທື່ອລືມເອົາມາກໍພໍໄດ້ຖືເດ້. ດຽວບອກເລີຍຊິອອກລົດກ່ອນ. ຂ້ອຍກໍຊິເມືອແລ້ວຄືກັນແລ້ວ ດິນເຂົາລະ ມັນບໍ່ເປັນໄດ໋ເນາະລຸງ ເມື່ອຍໄດ໋ເນາະ. ເຈົ້າເມື່ອຍບໍ່? ກະຕຸກນ້ຳເຮົາປາດຖິ້ມເບິດແລ້ວບໍ່? ໂຢ ຈັກແລ້ວ. ອ່ະ ພີ່ນ້ອງ ຄ່ຳແລ້ວ ທາງເຮົາກໍຊິໄດ້ຂໍຕົວກັບໄດ້ບາດນີ້. ບໍ່ເອົາເມືອກະຕິກນະ ເອົາແຕ່ກະລອກມາໃສ່ກະຕ່ານີ້. ມັນເທື່ອມື້ບໍ່ໄດ້ເອົາສະເຫຼັ້ງມາກະບໍ່ໄດ້ໃສ່ນ້ຳແຂງເດ້. ທາງເຮົາກໍຊິໄດ້ຈົບຄລິບລົງແລ້ວໄດ໋ ພີ່ນ້ອງເອີຍ ບາດນີ້ເນາະ. ຈັ່ງໃດກໍຢູ່ດີມີແຮງເດີ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມເນາະ. ມາຕິກໍໄດ້ເນາະ. ເຮົາກໍຊິໄດ້ກັບແລ້ວພີ່ນ້ອງເອີຍ. ຂໍໃຫ້ທຸກທ່ານຈົ່ງມີຄວາມສຸກ ພີ່ນ້ອງເອີຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເວົ້າລີຕິວ່າແຕ່ການບໍ່ຫຼໍ່ ເບິ່ງຄືວ່າທຳມະດາຢູ່ນະ ໜວດຍາວຊື່ເນາະພີ່ນ້ອງ. ຄົນວຽກຕາກແດດເຮີ້ຍ ກໍເມື່ອຍແດ່ຈັກໜ້ອຍນະ ໂຊມ ເຮົາບໍ່ມີເວລາຕັດຜົມດູແລຕົວເອງ ພີ່ນ້ອງ. ເຮືອນຫຼັງນີ້ແລ້ວຊະກ່ອນ ຈັ່ງຊິ ສຳຄົນໃໝ່ບາດນີ້ບໍ ຕັດໜວດ ຫຼືວ່າຕັດຜົມເນາະ. ຫັ້ນເດ້ ຜົມຊ່າງໃຫຍ່ກໍອັນຍາວຄືກັນເນາະ ຍາວ ບໍ່ມີເວລາຄືກັນ ວ່າຊິໄປຕັດມື້ນັ້ນຫຼືມື້ນີ້ ວ່າຊິຕັດແຕ່ກ່ອນສົງການ. ແມ່ນໆ ເບົາຫຼີເພິ່ນຂັບລົດຮຸນໄດມາບໍ່? ແມ່ນ ບອກເພິ່ນມາເອົາຖ່ານ ມາເອົາຖ່ານຂຶ້ນໃຫ້ອ້າຍເນາະ ມາໂຮມໄວ້ກ່ອນ ໄດ້ຫຼາຍເພິ່ນຊິລົງມາເອົາ ເພິ່ນວ່າເພິ່ນຢາກໄດ້ຈັກຮ້ອຍນີ້ນະ. ໂອເຄພີ່ນ້ອງ ບາຍບາຍ.